ກະສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ມາພໍ້ກັບນ້ອງອ່ອງຄືເກົ່າເນາະ. ມື້ນີ້ຊິພາມາເບິ່ງເບ້ຍຢາງເດີ. ມີຫຼາຍຄົນວ່າ ນ້ອງອ່ອງ ເປັນຈັ່ງໃດ ເຮັດວຽກເຮັດງານຢູ່ໄທຢູ່ລາວ FC ເນາະ ເມືອບ້ານແລ້ວເຮັດຫຍັງແດ່ວ່າຊັ້ນເນາະ. ນ້ອງອ່ອງກໍບໍ່ໄດ້ເຮັດຫຍັງດອກ ຢູ່ໄຮ່ຢູ່ນາຄືເກົ່ານີ້ແຫຼະທຸກຄົນ. ນີ້ຢູ່ເຮືອນນີ້ ເຫັນບໍ່ ທົ່ງນາເນາະ ບ້ານນ້ອງອ່ອງ ແລ້ວກໍມາປູກເບ້ຍຢາງຢູ່ນີ້ ເບ້ຍຢາງ. ເຮົາເຂົ້າໄປເບິ່ງກ່ອນ ມັນຊິເປັນແນວໃດ ມັນຊິຕາຍຫຼືມັນຊິຍັງທຸກຄົນເອີຍ. ອຸ້ຍ ທຳອະໄລເທີ? ເລາະສວນ ເລາະສວນຢາງ ແຍງເບິ່ງຕົ້ນຢາງເນາະ. ເອີ ມັນຕາຍ ແຍງເບິ່ງຕົ້ນຢາງວ່າຊິຕາຍຫຼືບໍ່ຕາຍ. ຕົ້ນຢາງໄມ່ຕາຍ ແຕ່ໄກ່ນ້ອຍມັນຕາຍ. ໃສ ເອົາອອກແລ້ວຫວາ? ບໍ່ ຢາງ ເກີດອະໄລຂຶ້ນ? ມັນລົ້ມທັບ. ໂອ້ ຕົ້ນຢາງມັນຕາຍເຮີ້ຍ. ພິການໄປແລ້ວສີ່ຫ້າຕົ້ນ. ປາດ ງາມແທ້ ເປັນຈັ່ງໃດ ຮັກສາຍາກບໍ່? ເອີ ເອີ ຍາກຢູ່ ແບບບໍ່ຖືກໃຈມັນ ບໍ່ຖືກໃຈມັນເນາະ ບໍ່ຮູ້ໃຈເນາະ ເດົາໃຈບໍ່ອອກເລີຍ ເດົາໃຈບໍ່ອອກພີ່ນ້ອງ. ເຫັນບໍ່ ງາມເນາະ. ນີ້ຄັນໂຕງາມກໍເນາະ ຊິປະມານນີ້ເດີທຸກຄົນ ຄັນໂຕງາມ. ໃສ ຖອດຍອດ ໂຕທີ່ມັນຖອດຍອດໃໝ່ນີ້ມາຢູ່ນຳເຮົາ. ຄັນໂຕງາມ ເອົາໃບແກ່ມາໃຫ້ເດ້ຊະ. ຊິແມ່ນມັນອ່ອນໂພດ ມັນຈັ່ງຕາຍຫັ້ນເນາະ. ເອີ ໂຕນີ້ມັນຍັງອ່ອນຢູ່. ແມ່ນແຫຼະ ມັນອ່ອນລະ ລາວເອົາມາລະມັນຕາຍ ຊິແມ່ນຫະ. ເບິ່ງແມ ເຫງົາ ກະຊິປະມານນີ້ ເບ້ຍຢາງນະຄະທຸກຄົນ. ຮັກສາຍາກແຮງເນາະ ໃນການຮັກສາເບ້ຍຢາງນີ້ນະ ບອກເລີຍວ່າໂຄດຍາກ. ຊິໄດ້ຢູ່ບໍ່ນີ້? ລ້ຽງ ມັນຢາກຕາຍຢູ່ທາງນີ້ລະ. ໃສ ຈັກຊິລອດຫຼືບໍ່ ຫຼືວ່າແດດມັນເຂົ້າມານີ້ຫວາ? ວ່າຫົດນ້ຳກະເຖິງຢູ່ເນາະ. ເຖິງຢູ່ບໍ່? ເປຍ ໆ ຕາຍແລ້ວນີ້ນະ ຫ່ຽວຂະໜາດນີ້. ຕົວນີ້ກໍອອກໃບເຫຼືອງໆ ຫຼືວ່າມັນ ມັນເຄື່ອນບໍ່ ຫຼືວ່າມັນໜ້ອຍບໍ່? ນີ້ ນີ້ ປົ່ງອ່ອນລະ ມັນລອດຕົວນີ້. ເອົ້າ ມີຕົ້ນຕາຍຕົ້ນເສຍ ຕົ້ນຕາຍຕົ້ນເສຍກໍຢູ່ສັບປົນກັນໄປເນາະ. ເຮົາກໍບໍ່ຮູ້ໃຈມັນ ແລ້ວກໍບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ. ຫົດນ້ຳກໍຫົດນ້ຳຕະຫຼອດ ຫົດນ້ຳຕະຫຼອດ ລະບໍ່ຮູ້ແຫຼະວ່າມັນຊິໄດ້ຫຼືບໍ່ໄດ້ນີ້. ເບິ່ງແມ ຕອນແລກນີ້ບໍ່ຫົດ ຕອນແລກນີ້ບໍ່ຫົດ ໝັ່ນປະມັນທຸກຄົນ. ໃຄຮູ້ວິທີປູກສວນຢາງແນະນຳດ້ວຍນະ ວ່າຈະຮັກສາຍັງໄງ ຈະໃຫ້ມັນໄມ່ຕາຍ ແບບນີ້ນະທຸກຄົນ. ຮູ້ຈັກບໍ່ ກະແນະນຳມາແດ່ເນາະ ໃສ່ປຸຍອະໄລປະມານນີ້ ປຸຍອະໄລບ້າງເນາະ. ນີ້ເຫັນບໍ່ ນີ້ຕົ້ນນີ້ສູງແລ້ວນີ້ ເລີ່ມສູງແລ້ວ. ທຳອະໄລເທີ? ໂອ້ຍ ກອກນ້ຳນີ້ ກອກນ້ຳ ສອງຄຸແລ້ວຍັງບໍ່ເຕັມຢູ່. ປາດ ຍາກປານນັ້ນເນາະ ສອງຖັງແລ້ວ. ຍາກເກີນ. ດຽວເບິ່ງນີ້ ເບ້ຍຢາງຈະປະມານນີ້ຈ້ະ ເຫັນບໍ່? ອັນນີ້ຍັງຊິເບາະອອກໄປຢູ່ພຸ້ນເນາະ ແຖວນັ້ນ ເພາະວ່າໃຫ້ມັນ ເພິ່ນຍັງບໍ່ທັນໄດ້ເອົາມາສົ່ງຫັ້ນນະ. ບາດນີ້ຫຼືວ່າພັດຊິປູກ ຈັ່ງໃຫ້ເພິ່ນເອົາມາບໍ່ເຮີ້ຍ? ໃຫ້ເພິ່ນລ້ຽງໃຫ້. ປູກແລ້ວເພິ່ນເອົາມາ ມັນກໍເຄື່ອນຄືເກົ່າເນາະເອີຍ. ອັນນີ້ກໍຄືເກົ່າເຮີ້ຍ ເພິ່ນເອົາໄປນາອີກເນາະ. ມັນເດີນທາງມາໄກ. ແມ່ນລະ ນີ້ກໍຕາຍໄປແລ້ວສາມຕົ້ນ ສອງຕົ້ນ ຕາຍໄປເບິດໂລດ. ຊິເບິ່ງ ສະໃຈລະບໍ່ຟ້າ ນັ້ນແຫຼະ. ເອົາ ອັນນີ້ກໍມັນຄືໂຄດລະອຽງ ຍັງມັນບໍ່? ຫຍັງວະ? ມັນຍັງທັນໄດ້ສຸດສັດເດ້ ພໍມັນທັນໄດ້ແຂງ ຍອດມັນທັນແຂງ. ໃຫຍ່ຢູ່ດອກ ກະດູກ ກະດູກແບບນີ້ ສັດດຽວ. ຜູ້ຂຶ້ນເບິ່ງສູງໆແລ້ວເນາະ ມາມື້ນີ້ຍັງບໍ່ໄດ້ສ່ຳນີ້ໄດ໋ເນາະ. ເພິ່ນມາເບິ່ງມື້ນີ້ໃຫຍ່ແລ້ວໄດ໋. ຕາຍ ຕາຍແລ້ວບໍ່? ຊື້ໃໝ່ເລີຍ. ເຮັດນ້ຳຖືກກັນ ໂອ້ ຈັກເດ້ ເດ້ ດັງອື້ໆຢູ່ ບໍ່ມີສຽງ ສ່ຳສຽງແມງຊອນຮ້ອງນີ້ແຫຼະ. ຕາຍແລ້ວ ສຽງແມງຊອນມັນດັງ ໄດ້ແລ້ວ ດັງແລ້ວ. ມັນ ຖ້າມັນນ້ອງເປັນແບບນີ້ກໍຄັກເດ້ເນາະ. ເອີ ຫັ້ນແຫຼະ ຍັງວ່າ ກໍມັນເປັນ ມັນກໍຄັກງາມ. ເດ້ນີ້ ມັນກໍເລີ່ມຊິຖອນແລ້ວ. ເລີ່ມແລ້ວບໍ? ຕົວນີ້ຫັ້ນມັນຍັງນີ້ ຖ້າໃຫ້ມັນແກ່ ໃບນີ້ແກ່ ມັນຊິຍັງຂາວ. ໃບມັນອ່ອນໂພດ ເພິ່ນເອົາມາຫັ້ນ ບາງອັນກໍເນາະ. ເຫັນຢູ່ໃດ໋. ເດ້ນີ້ ພວກສີຕົວໃບອ່ອນນີ້ມັນກໍຫາອ່ອນ. ມັນຍັງບໍ່ແກ່. ມັນຍັງອ່ອນໂພດ. ເອົາ ທຸກຄົນ ຈັ່ງໃດກໍຂອບໃຈເນາະ ທີ່ມາຮັບຊົມແຕ່ຕົ້ນຈົນຈົບ. ຢ່າລືມເປັນກຳລັງໃຈໃຫ້ນ້ອງອອງແດ່ເດີ ມາຊັບພອດນ້ອງອອງແດ່ເນາະ ມາກົດໄລກົດຕິດຕາມໃຫ້ກັນແດ່ ດົນໆ ມາໃຫ້ກຳລັງໃຈກໍດີໃຈແລ້ວເນາະ. ນີ້ນະ ມາເບິ່ງນຳກັນວ່າມັນຊິເປັນໄດ້ກິນໝາກກິນຜົນບໍ່ເນາະ. ເບິດຫຼາຍເດ້ ລົງທຶນໄປນີ້ກະ ຈຳເພາະຊື້ເບ້ຍຢາງກະເບິດ 30 ປາຍລ້ານແລ້ວທຸກຄົນ. ພັດເຮົາຫຼຸດດິນຫຼຸດນາອີກ ໂອ້ຍ ເບິດຫຼາຍ ເບິດຫຼາຍ. ບາຍ ໄປກ່ອນ. ອ້າວ ບໍ່ຖືກແລ້ວ. ຮະ?